ລະດົມເຊີນຊວນພໍ່ແມ່ ອ້າຍນ້ອງ ແລະ ໝູ່ເພື່ອນໃຫ້ໄປກວດເລືອດ ເພື່ອຊີວິດທີ່ຍືນຍາວ ແລະ ຮູ້ສະຖານະພາບຂອງຕົນເອງ, ກວດເລືອດຫາເຊື້ອ HIV. ນຳສະແດງໂດຍທີມງານຕຸ້ຍສະຕູດິໂອ. ຈະເປັນຈັ່ງໃດນັ້ນ ຕິດຕາມຮັບຊົມໄດ້. ໂອ້ຍ ຄ່ຳແລ້ວເດ້ ອີກໜ້ອຍລູກເຮົາຈະມາຫັ້ນນະເຮີ. ເຖົ້າເອີຍ ເຈົ້າກໍໃຈເຢັນໆເດີລູກ ຈັກໜ້ອຍລູກກໍມາຮອດ. ເສຍດາຍເດ້ ຖ້າຕອນນັ້ນເຮົາມີເງິນຫັ້ນນະ ຂ້ອຍຈະບອກເຮົາລູກອອກຮຽນໄປເຮັດວຽກຢູ່ປະເທດໄທດອກ. ແຕ່ລະເດືອນມັນກໍຝາກເງິນເຮົາຊ່ອຍເຮົາຈ່າຍຢູ່ ຖ້າບໍ່ມີມັນ ເຮົາກໍໃຊ້ໜີ້ໃຊ້ສິນເຂົາບໍ່ໝົດດອກເຖົ້າ. ຫັ້ນລະ ຂ້ອຍກໍເສຍໃຈຄືກັນ. ຂ້ອຍເສຍໃຈ ເພາະຊ່ວງໄລຍະນັ້ນເຮົາບໍ່ມີເງິນ. ນີ້ ເບິ່ງໝູ່ແຖວບ້ານເລີ່ມດຽວກັນກັບມັນໂລດ ເຂົາຊົນຮຽນຈົນຊິຈົບໝົດລະ. ເອີ ເຮົາໝັ່ນຫາເງິນອີກຈັກໜ້ອຍ ແລ້ວກໍກັບມາບ້ານເອົາຜົວຢູ່ນຳເຮົາເນາະ. ນີ້ຂອງຕ້ອນ ອັນນີ້ຂອງພໍ່ ອັນນີ້ຂອງແມ່. ໂອ້ ເອົາຫຍັງມາຝາກພໍ່ເນາະ? ເປັນແນວໃດ ໄປເຮັດວຽກຢູ່ໄທຫັ້ນນະ? ຮອດລ້ານເດ້ ມັນມີຂະໜົມນະສູເອີຍ. ໂອ້ຍ ເຈົ້ານາຍເພິ່ນກໍໃຈດີ ໃຈດີແມ່. ສະບາຍດີຢູ່ແຫຼະ. ດີແລ້ວ ຮັກແພງລູກຫັ້ນລະ ແມ່ກໍເປັນຫ່ວງລູກຢູ່. ຮ້ອນ ບໍ່ແມ່ນລູກເປັນໄຂ້ຍຸງຫວານີ້ນະ? ບໍ່ແມ່ນດອກແມ່ ເປັນໄຂ້ທຳມະດານີ້ແຫຼະ ກິນຢາກະເຊົາ ເປັນໆຫາຍໆ. ພໍ່ແມ່ເດ ເປັນຈັ່ງໃດ ສະບາຍດີຢູ່ຕິ? ສະບາຍດີຢູ່ ມີແຕ່ພວກເຮົາຢູ່ນີ້ແຫຼະ ຢູ່ນຳກັນຫັ້ນນະ. ແມ່ໃຜມາເຮືອນລູກ ລູກມາ. ມ້ຽນເຄື່ອງແລ້ວຢູ່ນຳໝູ່ເດີ ພໍ່ກັບແມ່ຊິອອກໄປສວນກ່ອນ. ເຈົ້າ. ໂອ້ຍ ສູນີ້ ນາງຕາຍເນາະ ມາຮອດເຮືອນບໍ່ຮອດ 5 ນາທີກໍເຫັນໜ້າສູໂລດ. ເອົາ ນັ່ງກ່ອນ. ເອົ້າ ອີດອນຫັ້ນເດສາ ມານັດກູມາຖ້າຢູ່ເຮືອນມັນ ເຮືອນກູໃກ້ໆ ແລ້ວກູກໍຍ່າງມາຕົວະ. ໂອ້ຍ ແນວກູຕື່ນເຕັ້ນເນາະ ບໍ່ໄດ້ຖາມເລີຍເດີ ແຫຼະ ມັນກໍບໍ່ໄດ້ຮຽນນີ້ນາ. ໃສ່ຂອງຕ້ອນກູນະ ເອົາມາ. ນີ້ຂອງຕ້ອນສູນະ. ຖືກໃຈກູລະ. ຂອງກູງາມກວ່າ ເສື້ອກູງາມກວ່າ ກູງາມກວ່າ ເສື້ອກູງາມ. ເອົ້າ ນ້ອຍ ໂຕເປັນຫຍັງ? ໂຕຄືໂຊມແທ້ ໂຕຄືຈ່ອຍແທ້ ບໍ່ໄດ້ເຫັນໂຕແຕ່ດົນແລ້ວ ເອງຄິດຮອດໂຕຫຼາຍໆ. ເອົ້າ ມັນຄືໄອຫຼາຍແທ້? ໂອ້ຍ ຈັກກູເປັນຫຍັງຊ່ວງນີ້ນະ ກູມີແຕ່ເປັນໄຂ້ເປັນໄອ. ເຮີ້ຍ ບໍ່ແມ່ນມັນຕິດເອດບໍ່ຫັ້ນ? ໂອ້ຍ ອີອັນນີ້ ມາເວົ້າໃຫ້ກູບໍ່ສະບາຍໃຈໄດ໋. ວ່າແຕ່ມຶງຫັ້ນແຫຼະ ມີຜົວຈັກຄົນລະ? ໂອ້ຍ ເວົ້າໄປຊັ້ນແຫຼະ ມຶງບໍ່ເປັນກໍດີແລ້ວ. ເມື່ອຄືນນີ້ກູໄປຢູ່ເທັກ ກູວ່າກູຫຼໍ່ ກູໄປຈັດການທີລະຄົນ ທີລະຄົນ ຕັ້ງແຕ່ລໍກົດໝາຍເກົ່າ ມື້ໜ້າຕ້ອງໄປຈັດການມັນ. ເອົ້າ ອີດອນ ບໍ່ແມ່ນມຶງຫັ້ນວ່າຊິມີເຊື້ອເອດຫະ? ໄປຫຼິ້ນແຕ່ລະຄືນນະ ຜູ້ບ່າວບໍ່ຊ້ຳໜ້າເລີຍມຶງນະ. ໂອ້ ສູນີ້ ໝົດເລື່ອງເວົ້າແລ້ວບໍ? ເວົ້າແຕ່ເລື່ອງເອດ ບໍ່ມີໃຜເປັນດອກນາ. ງາມບໍ່? ງາມບໍ່? ງາມ ຂອງກູງາມ. ອ້າຍແສງຊິໄປໃສ? ອັນນີ້ແມ່ນອ້າຍແສງ ລາວເປັນອາສາສະໝັກກາແດງລາວ. ມື້ວານນີ້ລາວມາເຜີຍແຜ່ກ່ຽວກັບເອດ ຍັງແຕ່ສູສອງຄົນຫັ້ນແຫຼະ ຍັງບໍ່ທັນໄດ້ຟັງ. ກູຊິໃຫ້ອ້າຍແສງອະທິບາຍກ່ຽວກັບເລື່ອງເອດໃຫ້ສູຟັງອີກເທື່ອ. ອ້າຍແສງອະທິບາຍກ່ຽວກັບເລື່ອງເອດໃຫ້ໝູ່ເຮົາຟັງແດ່. ຂໍສະບາຍດີເດີ ຂໍແນະນຳຕົວເອງເດີ. ອ້າຍຊື່ແສງ ເປັນອາສາສະໝັກຂອງກາແດງລາວ. ມື້ນີ້ໄດ້ພົບກັບເຈົ້າ ກໍຖືໂອກາດນີ້ອະທິບາຍຄືນ ເມື່ອພາກັນນັ່ງກ່ອນ. ມາພີ້ເດີ ມາໃຫ້ມັນໄດ້. ເປັນຕາຫາຍຕ່ຳ ມີພະຍາດແຊກຊ້ອນ ມັນບໍ່ສາມາດເບິ່ງເຫັນດ້ວຍຕາເປົ່າໄດ້ ມັນອາໄສຢູ່ຕາມທາດແຫຼວໃນຮ່າງກາຍຂອງເຮົາ ເຊັ່ນວ່າ ອະສຸຈິ ຊ່ອງຄອດ ນ້ຳເໝືອກ ນ້ຳນົມ ນ້ຳລາຍ ເປັນຕົ້ນ. ແລ້ວພວກເຈົ້າຮູ້ບໍ່ ເອດນີ້ສາມາດຕິດຕໍ່ກັນໄດ້ຈັກທາງ ຄືທາງໃດແດ່? ໂອ້ ຕິດຕໍ່ກັນໄດ້ສາມທາງ ທາງນ້ຳ ທາງອາກາດ. ອີຫ່ານີ້ເນາະ ເບິ່ງແມ້ ເຂົາກຳລັງຊີຣຽສຢູ່ ກູລະຖ້າຟັງຄຳຕອບຢູ່ນີ້. ໂອ້ຍ ນ້ອງກໍຊ່າງວ່າເນາະ ສາມທາງນີ້ມັນຖືກແລ້ວ ແຕ່ຊິຂໍຕອບຄືນມັນ. ເອດສາມາດຕິດຕໍ່ກັນໄດ້ສາມທາງຄື ໜຶ່ງ ທາງເພດສຳພັນແບບບໍ່ປ້ອງກັນ, ສອງ ທາງເລືອດ ແລະ ທາງເຂັມສີດຢາ, ສາມ ທາງແມ່ສູ່ລູກ. ເອດສາມາດຕິດຕໍ່ກັນໄດ້ສາມທາງນີ້ເທົ່ານັ້ນເດີ. ແລະ ພວກເຈົ້າຮູ້ບໍ່ວ່າກຸ່ມສ່ຽງທີ່ສຸດກໍຄືບຸກຄົນທົ່ວໄປນີ້ລະ. ທຸກຄົນບໍ່ຮູ້ວ່າຕົວເອງມີຄວາມສ່ຽງບໍ່. ຖ້າທຸກຄົນຢາກຮູ້ ກໍມີແຕ່ວິທີດຽວ ຄືໄປກວດເລືອດເດີ. ໃຜຊິກ້າໄປກວດອ້າຍແສງ? ຄັນໄທບ້ານໄທເມືອງ ພໍ່ແມ່ເຮົາຮູ້ວ່າເຮົາມີເຊື້ອເອດ ເຂົາກຳລັງກຽດເຮົາ ອາຍໄປກວດຊ້ຳໃດ໋. ໂອ້ຍ ນ້ອຍ ໃນການໄປກວດເລືອດຫາເຊື້ອເອດນີ້ ແມ່ນທາງໂຄງການເພິ່ນຈະປິດເປັນຄວາມລັບ ໂດຍບໍ່ມີໃຜຮູ້ ນອກຈາກຊິວ່າເຮົາຈະໄປບອກເພິ່ນເອງ. ແລະ ອີກຢ່າງກໍຈະໄດ້ຮັບຢາມາກິນເປັນປະຈຳ. ອີກຢ່າງກໍປິ່ນປົວຟຣີ ຮັບຢາຟຣີ. ຖ້າປະຕິບັດໄດ້ ສຸຂະພາບເຮົາກໍຈະປົກກະຕິເປັນຄົນທຳມະດາທົ່ວໄປ ແລະ ມີເຄືອຂ່າຍໃຫ້ຄຳປຶກສາ ເພື່ອຊີວິດທີ່ຍືນຍາວ ແລະ ຮູ້ສະຖານະພາບຂອງຕົນເອງ ກວດເລືອດຫາເຊື້ອ HIV. ແລະ ເຮົາສາມາດໄປກວດເລືອດໄດ້ຕາມໂຮງໝໍຄື ໜຶ່ງ ໂຮງໝໍເສດຖາ, ສອງ ໂຮງໝໍມະໂຫສົດ, ສາມ ໂຮງໝໍມິດຕະພາບ. ສາມໂຮງໝໍນີ້ເປັນໂຮງໝໍໃຫຍ່ ສາມາດໄປກວດເລືອດນຳເພິ່ນໄດ້. ສຳລັບຄົນທີ່ຢູ່ຕ່າງແຂວງ ບາງແຂວງກໍສາມາດກວດເລືອດຫາເຊື້ອໄດ້. ປະ ປະ ຊັ້ນເຮົາໄປກວດປະ ອີ່ຫຍັງກໍຟຣີ. ເອົ້າ ອີດອນນີ້ມັນກໍເນາະ ເຫັນຂອງຟຣີບໍ່ໄດ້ເລີຍ. ໄປໜ້ອຍ ເຮົາໄປກວດພ້ອມກັນ. ເດ້ ວ່າກູມັກຂອງຟຣີ ມຶງກໍມັກຂອງຟຣີຄືກັນຫັ້ນແຫຼະ. ຈຸໂຕໄປກວດໂລດ ເຮົາວ່າຊິນອນພັກຜ່ອນໜ້ອຍໜຶ່ງ ເຮົາເມື່ອຍແຮງນະ. ຊັ້ນກະກັບກ່ອນເດີ ຂອບໃຈເດີຂອງຕ້ອນ. ໄປກ່ອນເດີ ບາຍບາຍ. ນ້ອງ ຖ້າມີຫຍັງກໍປຶກສາໄດ້ທຸກເລື່ອງເດີ. ເຈົ້າ ອ້າຍແສງ. ອ້າຍແສງ ໃນໄລຍະທີ່ນ້ອງໄປເຮັດວຽກຢູ່ໄທ ນ້ອງໄປເຮັດວຽກຢູ່ຮ້ານຄາຣາໂອເກະ ບໍລິການແຂກ ບາງເທື່ອກໍໃສ່ຖົງຢາງ ບາງເທື່ອເມົາກໍລືມໃສ່. ນ້ອງບໍ່ຢາກໃຫ້ພໍ່ແມ່ຮູ້ເລື່ອງນີ້ ແລ້ວນ້ອງກໍມີອາການເປັນໄຂ້ ປວດຕົນປວດໂຕ ບາງເທື່ອກໍໄອອອກເລືອດເດ້ອ້າຍ. ນ້ອງຢ້ານນ້ອງມີເຊື້ອເອດ. ອ້າຍຂໍແນະນຳເນາະ ໃຫ້ນ້ອງໄປກວດເລືອດກ່ອນ ຈຶ່ງຈະຮູ້ຄວາມຈິງ. ໃນການໄປກວດເລືອດ ບໍ່ແມ່ນແຕ່ພຽງແຕ່ຫາເຊື້ອເອດພຽງຢ່າງດຽວ, ແຕ່ຍັງຈະຮູ້ພະຍາດແຊກຊ້ອນທາງເພດສຳພັນອີກເດ້. ຖ້ານ້ອງປະໄວ້ຈັ່ງຊີ້ ມັນອາດຈະ ຫຼັງຈາກນ້ອຍໄດ້ໄປກວດເລືອດ ແລະ ໄດ້ຮູ້ວ່າຕົວເອງມີພະຍາດເອດ. ຄືເປັນແບບນີ້ເນາະ? ພໍ່ແມ່ເດ ຊິຢູ່ຈັ່ງໃດ? ມີລູກສາວ ລູກສາວກໍຕິດເອດຊ້ຳ. ນ້ອຍ ເປັນຫຍັງຄືເສົ້າ ເປັນຫຍັງຄືໄຫ້ ເປັນຫຍັງ? ໂດນແມ່ ກູມີເຊື້ອເອດ. ພໍ່ ກູຂໍໂທດ ແມ່ ລູກ ລູກມີເຊື້ອເອດ. ກູວ່າແລ້ວນາ ເບິ່ງມັນຜິດປົກກະຕິ ຕັ້ງແຕ່ມຶງກັບມາເທື່ອນີ້ ມຶງໄປຕິດເອດມາແບບໃດ? ໄປຊື້ຢູ່ຮ້ານອາຫານແລ້ວໃຫ້ຕິດເອດມາ. ຈັກແມ່ນມຶງໄປເຮັດແນວໃດ ລູກບໍ່ມັກດີ. ບໍ່ ບໍ່ ລາວກໍຂໍໂທດແລ້ວ ລາວກໍຍອມຮັບແລ້ວ ຍົກໂທດໃຫ້ລາວຊະ. ເງິນກໍບໍ່ມີ ຈະໄປໂຮງໝໍໄດ້ແນວໃດ? ກິນເຂົ້າກິນນ້ຳກັນ ຍັງຈະເອົາເຊື້ອໂລກເອດມາຕິດໃສ່ກູອີກ. ພໍ່ ມັນບໍ່ແມ່ນຈັ່ງຊັ້ນ ລູກຂໍອະທິບາຍ. ເອດນີ້ປິ່ນປົວຟຣີ ແລະ ຮັບຢາຟຣີ. ເອດມັນສາມາດຕິດຕໍ່ກັນໄດ້ພຽງສາມທາງເທົ່ານັ້ນພໍ່. ໜຶ່ງ ກໍຄືທາງເພດສຳພັນແບບບໍ່ປ້ອງກັນ, ສອງ ທາງເລືອດ ແລະ ທາງເຂັມສີດຢາ, ສາມ ທາງແມ່ສູ່ລູກ. ມັນສາມາດຕິດຕໍ່ກັນໄດ້ພຽງສາມທາງນີ້ເທົ່ານັ້ນພໍ່. ສ່ວນການຈັບມືຖືແຂນ, ກິນເຂົ້າ, ກິນນ້ຳ, ໃຊ້ຫ້ອງນ້ຳຮ່ວມກັນ ແມ່ນບໍ່ສາມາດຕິດໄດ້ພໍ່. ທີ່ສຳຄັນ ນ້ອຍກໍໄດ້ຮັບເຊື້ອເອດໄປແລ້ວ. ແລະ ດອນ ພວກເຈົ້າເປັນໝູ່ລາວ, ພວກເຈົ້າຄວນໃຫ້ກຳລັງໃຈລາວ, ບໍ່ຄວນລັງກຽດລາວແບບນີ້. ຄົນມີໄປໃຫ້ໄດ້. ແມ່ນແລ້ວພໍ່ເອີຍ, ອັນເດີນ້ອຍກໍເປັນລູກເຮົາ, ຂ້ອຍດີໃຈຊ້ຳທີ່ລູກກັບມາບ້ານເກີດເມືອງນອນຂອງເຮົາຫັ້ນນະ. ໃນເມື່ອເຮົາຮູ້ແລ້ວ, ເຮົາຍັງມີເວລາປິ່ນປົວລູກໄດ້ຢູ່. ເອົາລະນ້ອຍ, ສະບາຍໃຈໄດ້ເລີຍ, ອ້າຍຈະຢູ່ຄຽງຂ້າງ ແລະ ໃຫ້ຄຳປຶກສານ້ອງທຸກເລື່ອງ. ພໍ່ ບໍ່ຕ້ອງເປັນຫ່ວງນ້ອຍ, ນ້ອຍກັບມາຫາພວກເຮົາແລ້ວ, ລູກອາສາໄປລ້ຽງນ້ອຍເອງ. ແສງເອີຍ, ພໍ່ດີໃຈ, ຝາກເບິ່ງແຍງນ້ອງແດ່ເດີ. ນ້ອຍ, ພວກໝູ່ຂໍໂທດ, ພວກໝູ່ສັນຍາວ່າພວກໝູ່ຈະປິ່ນເພິ່ນ. ຂອບໃຈດອນ ແລະ ຂອບໃຈອ້າຍແສງ, ຖ້າບໍ່ໄດ້ອ້າຍ ນ້ອງກໍບໍ່ກ້າໄປກວດເລືອດ. ອ້າຍແສງ, ທີ່ຜ່ານມາອ້າຍເປັນກຳລັງໃຈໃຫ້ນ້ອງມາໂດຍຕະຫຼອດ. ຕໍ່ໄປນ້ອງຈະສູ້, ນ້ອງຈະຂໍເປັນຄົນໜຶ່ງທີ່ອາສາສະໝັກໄປບອກໝູ່ເພື່ອນທີ່ເປັນແຮງງານເຄື່ອນຍ້າຍ, ເມື່ອກັບມາບ້ານເຮົາແລ້ວ ໃຫ້ພວກເຂົາໄປກວດເລືອດ ເພື່ອຈະໄດ້ຮູ້ຈັກສະຖານະພາບຂອງຕົນເອງ ແລະ ໄດ້ຮັບການປິ່ນປົວໂດຍໄວ. ຢາກໃຫ້ທຸກຄົນໃນທີ່ນີ້ຮູ້ວ່າ ເຊື້ອເອດເປັນເຊື້ອພະຍາດທີ່ບໍ່ສາມາດປິ່ນປົວໃຫ້ຫາຍຂາດໄດ້, ແຕ່ສາມາດຢັບຢັ້ງ ແລະ ສະກັດກັ້ນໄດ້. ຄົນທີ່ເປັນເຊື້ອເອດກໍຈະໄດ້ຮັບການປິ່ນປົວຟຣີ ແລະ ຮັບຢາຟຣີ ແລະ ໂຮງໝໍທີ່ຈະໄປກວດກໍຄື ໂຮງໝໍເສດຖາ, ໂຮງໝໍມະໂຫສົດ, ໂຮງໝໍມິດຕະພາບ. ສາມໂຮງໝໍນີ້ເປັນໂຮງໝໍໃຫຍ່, ສາມາດໄປກວດເລືອດນຳເພິ່ນໄດ້. ແຕ່ສຳລັບຕ່າງແຂວງ, ບາງແຂວງກໍສາມາດກວດເລືອດຫາເຊື້ອເອດໄດ້. ຢາກໃຫ້ທຸກຄົນມີສ່ວນຮ່ວມໂຄສະນາ, ເຜີຍແຜ່ ແລະ ສະກັດກັ້ນກ່ຽວກັບເຊື້ອເອດ, ເລີ່ມຈາກອາສາສະໝັກປະຈຳໝູ່ບ້ານ, ນັກຮຽນ, ນັກສຶກສາ ແລະ ແຮງງານເຄື່ອນຍ້າຍພື້ນຖິ່ນ, ຊ່ວຍກັນສະກັດກັ້ນເຊື້ອເອດໃຫ້ຫຼຸດໜ້ອຍຖອຍລົງໃນ ສປປ ລາວ. ເພື່ອຊີວິດທີ່ຍືນຍາວ ແລະ ຮູ້ຈັກສະຖານະພາບຂອງຕົນເອງ, ກວດເລືອດຫາເຊື້ອ HIV.